ສຳລັບຄົນໃດທີ່ຢາກຮູ້ວິທີການວາງແຜນການເທຣດ ຫຼື ການ Money Management ເປັນຂອງຕົວເອງທີ່ມັນດີເນາະ, ຊຶ່ງມື້ນີ້ນີ້ຂ້ອຍມີໂອກາດເນາະ ທີ່ໄດ້ຂຶ້ນມາໃຫ້ຄວາມຮູ້ໃຫ້ກັບທຸກຄົນນີ້ໃນຄລິບວິດີໂອນີ້ເນາະ, ໃຫ້ທຸກຄົນນີ້ສະຫຼະເວລາຂອງຕົວເອງນີ້ມາຟັງເບິ່ງເນາະ ວ່າຈະມີປະໂຫຍດຫຼາຍບໍ່ເນາະ. ຊຶ່ງໃນການທີ່ເຮົາຈະຕັ້ງງົບປະມານການເທຣດ ແນ່ນອນເນາະ, ຊຶ່ງງົບປະມານຂອງຂ້ອຍນີ້ 1000 ຫຼຽນ ເຮົາຈະເຮັດແບບໃດໃຫ້ເກັບກຳໄລ 60 ຫຼຽນໃຫ້ມັນໄດ້? ສະນັ້ນໃນການທີ່ເຮົາຈະໄປບາລານໃນການຮອດກຳໄລຕົວນີ້ໄດ້ ຕ້ອງມີການ Money Management ຂອງຕົວເອງໃຫ້ມັນດີພໍເນາະ. ສະນັ້ນໃນການເທຣດໃນຮອບນີ້ ອອເດີແລກຂອງເຮົາຈະໄປພຽງ 25 ຫຼຽນເນາະ. 25 ຫຼຽນນີ້ຄວາມສ່ຽງມັນຈະຕ່ຳຫຼາຍເນາະ, ຄວາມສ່ຽງມັນຈະຕ່ຳຫຼາຍໃນການທີ່ເຮົາເອົາງົບຫຼາຍນີ້ມາເທຣດເນາະ. ໃນການທີ່ເຮົາຈະເບິ່ງເນາະ ການເທຣດຂອງເຮົາເນາະ, ເຮົາຕ້ອງເບິ່ງວິທີການ Money Management ມັນດີແລ້ວບໍ່ເນາະ. ຫາກວ່າມັນດີຢູ່ແລ້ວ ເຮົາຕ້ອງມາເບິ່ງອິນດິເຄເຕີອີກຢ່າງໜຶ່ງເນາະ ທີ່ຢາກໃຫ້ທຸກຄົນເນຍເຂົ້າມາເບິ່ງເນາະ ເປັນອັນດັບແລກໃນການເທຣດຂອງຕົວເອງເນາະ. ແນ່ນອນເນາະ ການເທຣດນີ້ມັນມີໄດ້ແລ້ວກະມີເສຍ, ບໍ່ແມ່ນວ່າເຮົາຈະໄດ້ທຸກອອເດີ ແລະ ບໍ່ແມ່ນວ່າເຮົາຈະເສຍທຸກອອເດີ. ຖ້າຫາກວ່າເຮົາມີແຜນການຢູ່ນີ້ ແບບນີ້ຢູ່ແລ້ວເນາະ, ເວລາທີ່ເຮົາເສຍ ເຮົາກໍແຄ່ Money Management ຂຶ້ນໄປໃຫ້ມັນໂຕຂຶ້ນເນາະ ໃນລະດັບທີ່ເຮົາຈະບາລານກຳໄລທີ່ເຮົາຈະໄດ້ເນາະ. ຢ່າງເຊັ່ນ ເຫັນບໍ່ ໃນປັດຈຸບັນນີ້ ຫາກວ່າກໍລະນີທີ່ເຮົາວິເຄາະມັນບໍ່ໄປຕາມເນາະ, ເຮົາຈະ Money Management ກໍຄືຂຶ້ນໄປ 50 ຫຼຽນ. ຕົວນີ້ຈະເປັນວິທີການທີ່ຂ້ອຍຢາກແນະນຳໃຫ້ກັບມືໃໝ່ ແລະ ກໍຄົນທີ່ເຂົ້າມາວົງການນີ້ດົນເນາະ ແຕ່ຍັງບໍ່ສາມາດທີ່ຈະຫາກຳໄລຈາກມັນໄດ້ເນາະ. ຊຶ່ງອິນດິເຄເຕີທີ່ຂ້ອຍໃຊ້ປັດຈຸບັນນີ້ກໍຄື Bollinger Band ນີ້ ໃນການທີ່ຈະວິເຄາະຕະຫຼາດເນາະ. ຊຶ່ງແນ່ນອນ ຫາກວ່າກໍລະນີທີ່ເຮົາພົບເຫັນແບບນີ້ເນາະ, ອີກຢ່າງໜຶ່ງນີ້ ແຮງຊື້ນີ້ຄ່ອນຂ້າງວ່າຈະຫຼາຍເນາະ, ຄ່ອນຂ້າງວ່າຈະຫຼາຍ ແລະ ມັນຢູ່ໃນລະຫວ່າງບໍລິເວນທີ່ມັນເປັນໂຊນຂອງໂຊນນີ້ ເຮົາຈະຕາມຊື້ຂຶ້ນກ່ອນເນາະ, ຕາມຊື້ຂຶ້ນກ່ອນ ເພາະວ່າມັນຍັງຈົ່ງຊ່ອງວ່າງໃຫ້ເຮົາສ້າງກຳໄລຖືວ່າຫຼາຍນະເນາະ. ແລະ ເຮົາມາເບິ່ງການ Money Management ຕົວນີ້ຈະເປັນອີກຈຸດເລເວວໜຶ່ງເນາະ, ຈຸດສຳຄັນໃນການທີ່ເຮົາຈະມາແຊໃນຄລິບວິດີໂອນີ້ ຕົວນີ້ເລີຍ. ເຖິງເຮົາຈະບໍ່ວິນ ແຕ່ເຮົາຈະເຮັດການ Money Management ໃຫ້ທຸກຄົນເບິ່ງເນາະ ວ່າໂອກາດທີ່ມັນຈະໄດ້ມັນດີບໍ່. ສົມມຸດວ່າເຮົາຈະເສຍທຸກອອເດີໄປເນາະ, ສົມມຸດວ່າເສຍທັງສາມອອເດີນີ້ໄປ ແລ້ວອອເດີສຸດທ້າຍນີ້ເຮົາກັບມາວິນ, ແນ່ນອນກຳໄລໂຕນີ້ມັນຈະກັບມາທັນທີເນາະ ໂດຍທີ່ເຮົາຈະບໍ່ເທຣດຕໍ່. ໂຕນີ້ຈະເປັນການຄູນເງິນທີ່ວ່າດີ ແລະ ໃຫ້ທຸກຄົນນີ້ຖາມເນາະ ເຂົ້າມານີ້ໃຫ້ເອົາຄລິບວິດີໂອນີ້ໄປເບິ່ງເນາະ ແລ້ວປະຕິບັດໃຊ້ໃຫ້ມັນຕອບໂຈດໃຫ້ກັບຕົວເອງເນາະ. ຊຶ່ງຫຼາຍໆຄົນນີ້ມາຖາມ, ຂ້ອຍກໍມີແຕ່ແຊແນວທາງໃຫ້ເນາະ, ມີແຕ່ແຊແນວທາງໃຫ້ທຸກຄົນເນຍໄປເຮັດເນາະ, ໄປເຮັດແລ້ວກະໄປປະຕິບັດຕາມແຜນທີ່ຕົວເອງນີ້ໄດ້ວາງກ່ອນທີ່ຈະເຂົ້າມາເທຣດເນາະ. ແນ່ນອນ ຖ້າຄົນໃດທີ່ມີແຜນການເທຣດແບບນີ້ ໂອກາດໄດ້ນີ້ຄ່ອນຂ້າງວ່າຈະສູງເລີຍເນາະ, ຈະສູງກ່ອນທີ່ເຮົາຈະເສຍເນາະ. ສຳລັບການທີ່ເຮົາຈະເທຣດເນາະ, ເຮົາຕ້ອງເບິ່ງທັງວິທີການວາງແຜນ ແລະ ການອິນດິເຄເຕີທີ່ເຮົາໃຊ້ພ້ອມ. ສົມມຸດວ່າການວາງແຜນເຮົາດີຢູ່ແລ້ວເນາະ, ເຮົາດີແລ້ວ ແຕ່ອິນດິເຄເຕີຂອງເຮົາບໍ່ດີເນາະ, ການບາລານທີ່ຈະເອົາກຳໄລຕົວນີ້ນີ້ຍາກເນາະ, ຍາກຫຼາຍເນາະ. ສະນັ້ນເຮົາຕ້ອງມາເບິ່ງທັງການວາງແຜນ ແລະ ອິນດິເຄເຕີໄປພ້ອມ. ຕົວນີ້ຈະເປັນຫົວຂໍ້ທີ່ມາແຊມື້ນີ້ເນາະ. ຊຶ່ງໃນມື້ນີ້ນີ້ງົບປະມານທີ່ເຮົາເອົາມາກໍຄືກຳໄລເຮົາໄດ້ຢູ່ແລ້ວເນາະ 46 ຫຼຽນ, ແຕ່ຍັງບໍ່ໄດ້ຕາມເປົ້າ. ແນ່ນອນເຮົາຈະໄປໃຫ້ມັນຮອດຕາມເປົ້າທີ່ໄດ້ຂຽນມາໃນໜ້າກະດານຕົວນີ້ໃຫ້ທຸກຄົນໄດ້ເບິ່ງເນາະ. ຊຶ່ງໃນການແຊມື້ນີ້ນີ້ ຂ້ອຍຈະມາແຊລົງເລິກກໍຄືຈຸດເຂົ້າ ແລະ ການວາງແຜນເນາະ ກ່ອນທີ່ຈະເຂົ້າມາເທຣດເນາະ. ລະດັບການທີ່ເຮົາຈະອອກລັອດໄຊ ຫຼື ການທີ່ເຮົາຈະເບິ່ງວ່າການອອກໃນອອເດີນັ້ນ ຄວາມສ່ຽງມັນຢູ່ໃນລະດັບຈັກເປີເຊັນ, ເຮົາຕ້ອງເບິ່ງເນາະ, ເບິ່ງໃນລະດັບການແຜນການຕົວນີ້. ຢ່າງເຊັ່ນໃນໂຊນນີ້ ຄວາມສ່ຽງມັນສູງບໍ່? ສູງເນາະ, ສູງ. ແຕ່ລະດັບໂຊນນີ້ນີ້ ເຫັນບໍ່? ໂຊນນີ້ທີ່ຂ້ອຍຊື້ຂຶ້ນ ຍັງຈົ່ງຊ່ອງວ່າງໃນລະດັບນີ້ໄດ້. ສະນັ້ນໂອກາດທີ່ຕະຫຼາດມັນຈະເບຣກຂຶ້ນນີ້ກໍຖືວ່າມີເນາະ. ເຮົາກໍມາລຸ້ນເນາະ, ກໍລະນີທີ່ເຮົາເສຍ ເຮົາກະ Money Management ຕາມແຜນການຂອງເຮົາເລີຍເນາະ, ບໍ່ແມ່ນວ່າຈະໄດ້ທຸກອອເດີເນາະ, ແຕ່ດີໆເນຍ ເຮົາຕ້ອງເບິ່ງວິທີການ Money Management ຂອງຕົວເອງ. ເຫັນບໍ່? ການທີ່ເຮົາເທຣດໃນໄລຍະເວລາບໍ່ຮອດພຽງ 10 ນາທີເນຍ ກຳໄລໂຕຂຶ້ນມາແລ້ວເດ້ ກາຍຢູ່ 40 ຫຼຽນນະ. ຕົວນີ້ຈະເປັນຂໍ້ດີໃນການທີ່ເຮົາບໍລິຫານເງິນທຶນ ຫຼື ໃນການທີ່ເຮົາ Money Management ແບບນີ້ໄດ້ເນາະ. ຕົວນີ້ຈະເປັນຢາກຝາກໃຫ້ກັບຄົນທີ່ຈະເຂົ້າມາສຶກສາໃນທາງດ້ານການເທຣດໃນ Binary Option ນີ້ ເອົາໄປປະຍຸກໃຊ້ໃຫ້ກັບຕົວເອງເນາະ ໃຫ້ມັນຕອບໂຈດໄດ້ດີເນາະ. ເຮົາຈະໃຊ້ໃນບັນຊີເດໂມກໍໄດ້ເນາະ ໃນການທີ່ຝຶກເນາະ, ຝຶກສັກໄລຍະ ເມື່ອມັນຕອບໂຈດ ເຮົາກໍເອົາມາໃຊ້ເງິນຈິງ, ແຕ່ຕ້ອງເອົາເງິນຈິງທີ່ເຮົາຍອມຮັບຄວາມສ່ຽງໄດ້, ຕ້ອງເປັນເງິນເຢັນ, ເງິນທີ່ເຮົາຈະເອົາມາເທຣດ, ເວລາທີ່ເຮົາເສຍໄປ ເຮົາຈະບໍ່ຮູ້ສຶກຫຍັງກັບມັນ. ຕົວນີ້ຈະເປັນຂໍ້ ຂໍ້ແນະນຳ ແລະ ຄຳຕັກເຕືອນໃນການທີ່ຈະເຂົ້າມາວົງການນີ້ເນາະ ຈະມີສຳລັບນີ້ໃນການທີ່ເຮົາຈະມາແຊມື້ນີ້ເນາະ. ຂໍຂອບໃຈ.